ສະບາຍດີທຸກຄົນເນາະ, ຄລິບນີ້ຊິພາມາເບິ່ງກິ່ງພັນວ່າເຮົາເອົາແບບໃດເນາະ ໄປຕິດຕາ ຫຼືວ່າເອົາຈັກເດືອນຈັກປີເນາະ ທີ່ເອົາໄປຕິດຕາເນາະ. ດຽວຊິພາມາເບິ່ງກັນເລີຍເນາະ. ນີ້ຄືຕົ້ນພັນທີ່ປູກໄວ້ເນາະ, ຕົ້ນນີ້ຍັງບໍ່ທັນຕັດ ແຕ່ວ່າອາຍຸປະມານ 8-9 ເດືອນ. ຖາມວ່າອາຍຸສ່ຳໃດຈັ່ງສາມາດຕັດໄປຕິດພັນຕິດຕາໄດ້ເນາະ? ຖ້າເຮົາປູກໃຫຍ່ 6 ເດືອນ ປະມານ 6 ເດືອນ ຖ້າມັນໃຫຍ່ປະມານນີ້ ຖ້ວມຫົວ ເຮົາກໍຕັດໄປຕິດໄດ້ເລີຍ ຖ້າເຮົາບໍ່ຢາກໄດ້ຫຼາຍ. ຫຼືວ່າເຮົາຈະຕັດໄວ້ຕອນມັນປະມານ 6 ເດືອນ ມັນກໍພໍຕັດແລ້ວ ເຮົາກໍຈະຕັດໃຫ້ແໜງມັນແຕກ ນີ້ ຕັດໃຫ້ມັນແຕກປະມານນີ້ ມັນຈະແຕກກິ່ງຫຼາຍ ໃຫ້ມັນໄດ້ຫຼາຍ. ແລະຕອນເຮົາຕັດບັດນີ້ເນາະ ຈັກສັດຈັ່ງສາມາດຕັດເອົາໄດ້ເນາະ? ອັນນີ້ກໍຄືສັດໜຶ່ງເນາະ, ສັດໜຶ່ງ ສັດໜຶ່ງ ຄວາມໝາຍຂອງສັດໜຶ່ງກໍຄືມັນອອກຍອດເທື່ອໜຶ່ງນີ້ ມັນອອກຍອດປະລໍມາເທື່ອທີສອງ ກໍເອີ້ນສັດສອງ ມັນຍາວຂຶ້ນໄປເນາະ. ນີ້ສັດໜຶ່ງກໍຕັດໄດ້ນີ້ ແຕ່ວ່າມັນຈະເປືອງເນາະ. ຖ້າເຮົາຕັດນີ້ ເຜື່ອມັນຈະປົ່ງອອກມາອີກ ມັນກໍບໍ່ງ່າຍ. ເຮົາກໍເລີຍປ່ອຍໄວ້ໃຫ້ມັນຍາວແບບນີ້ເນາະ. ນີ້ ຕົວນີ້ປະມານສີ່ສັດເນາະ. ເຮົາເອົາຈະປະມານສາມສັດເນາະ, ສາມສັດມັນກໍຈະໄດ້ຫຼາຍ ປະມານນັ້ນ. ສອງສັດກໍໄດ້ ສັດດຽວກໍໄດ້ ແຕ່ວ່າມັນຈະເປືອງເນາະ ສັດດຽວສອງສັດ. ຖ້າເຮົາເອົາຫຼາຍນີ້ ມັນກໍຕັດເທື່ອໜຶ່ງມັນກໍໄດ້ຫຼາຍ. ເຮົາກໍຈະໄດ້ນີ້ ໜຶ່ງ ສອງ ສາມ ສີ່ ພຸ້ນ ເຮົາກໍຈະໄດ້ຫຼາຍ. ແລ້ວທີ່ຕັດເນາະ ເຮົາຈະຕັດເອົາຕອນຍອດມັນອອກປະມານນີ້ ຫຼືວ່າຍອດມັນເຕັມ ຫຼືວ່າໃບມັນແກ່ເນາະ. ນີ້ ເຮົາຕັດນີ້ ເຮົາຈະໄດ້ສັດນີ້ ສັດນີ້ເຮົາກໍຈະໄດ້ ຖ້າເຮົາຕັດຕອນມັນເຕັມ ໃບມັນເຕັມແບບນີ້ ແຖວນີ້ເຮົາຈະບໍ່ໄດ້ເດ້ຊະ. ຖ້າຍອດມັນອອກນີ້ ຖ້າຍອດມັນອອກ ມັນກໍຈະໄດ້ແຖວນີ້ນຳ ນີ້ ແຖວນີ້ນຳ. ນີ້ ຖ້າເປັນແບບນີ້ເຂົາເອີ້ນວ່າຢາງຫຼາດເນາະ, ຍອດມັນຫຼາດແລ້ວເຮົາກໍຈະຕັດໄປເຮັດພັນບໍ່ໄດ້ເນາະ ແບບນີ້ ເພາະວ່າເວລາລອກໄຂ່ຕາມັນຈະຫຼຸດ ແລ້ວກະມັນຈະຕິດ ໄຂ່ຕາຈະຫຼຸດ. ສຳລັບກິ່ງພັນທີ່ມັນຫຼາຍສັດຂຶ້ນໄປເນາະ ປະມານຫົກສັດ ເຈັດສັດຂຶ້ນໄປ ມັນຈະເປັນກິ່ງພັນແກ່ເນາະ. ເຮົາຈະບໍ່ແນະນຳປານໃດເນາະ, ຖ້າເຮົາໄວ້ຫຼາຍໆ ມັນຈະແກ່ນີ້ ເຫັນບໍ່ ມັນຈະແດງຂຶ້ນນີ້. ນີ້ປະມານນີ້ ຢູ່ໃນປະມານສີ່ສັດ ຫ້າສັດ ຫົກສັດນີ້ ພໍດີງາມເລີຍນີ້ ເຫັນບໍ່ ງາມເລີຍນີ້ ກິ່ງພັນ. ຖ້າບໍ່ເຂົ້າໃຈກໍລອງຄອມເມັນມາຖາມເບິ່ງໄດ້ເນາະ, ກໍພະຍາຍາມອະທິບາຍຢູ່ເນາະ ແຕ່ວ່າບໍ່ຮູ້ວ່າຊິເຂົ້າໃຈກັນຫຼືບໍ່ເນາະ. ສຳລັບຄົນທີ່ຖາມກິ່ງພັນເນາະ ມັນກໍມີບໍ່ຫຼາຍ ແລ້ວກໍຢາງກໍ ຢາງນີ້ບໍ່ທັນໄດ້ຕິດເນາະ, ມັນກໍເລີຍຊ່ວງໜຶ່ງກໍຄາວຽກແດ່ ກໍເລີຍບໍ່ໄດ້ຕິດ ແລ້ວກໍນີ້ກໍຍັງຢ້ານບໍ່ພໍ ບໍ່ໄດ້ຂາຍດອກ. ຢາງກິ່ງພັນກໍມີຢູ່ປະມານ 300-400 ຕົ້ນນີ້ແຫຼະ ປູກໄວ້ ມັນບໍ່ຫຼາຍເນາະ ກໍເລີຍບໍ່ໄດ້ຂາຍ. ກໍຊິມີປະມານນີ້ເນາະ ຄລິບນີ້.